ຫ່ວງນ້ອງແດງ ຍັງບໍ່ອັນນີ້ ກາດີເຢ ໂອ້ ກາດີເຢ ກາດີເຢ 100 ສອງອັນ ບໍ່ມີ ມັນມີແລ້ວບໍ່ດຽວນີ້? ມີແລ້ວ ບໍ່? ຜັກຂະແຍງເລີຍພີ່ນ້ອງ ແກງໃສ່ໜໍ່ໄມ້ ກັບຫົວກະຫຼ່ຳປີ ຜັກກາດຂາວ ຜັກບົ້ງນີ້ກິນກັບຕຳບັກຫຸ່ງເນາະ. ມາຈັບມື ຈັບ ຈັບ ເອີຍ ຈັບແດ່ ຈັບມືແດ່ເນາະ. ໄປກ່ອນເດີ ໄປກ່ອນ ເອີ. ຊື້ເຄື່ອງຊ່ອຍແດ່ ຊື້ເຄື່ອງຊ່ອຍແດ່. ວ້າ ຄຳຕາ ຫາກະຕື່ນ. ໂຕ ພໍ່ແມ່ພີ່ນ້ອງ ຮ້ອນເດີມື້ນີ້ ຮ້ອນຫຼາຍ ຮ້ອນກວ່າມື້ວານນີ້ເນາະ. ເນາະ ຄຳຕາເນາະ ຮ້ອນເນາະ. ໜ້າ ຄຳຕາຍິ້ມເລີຍພີ່ນ້ອງ. ຈັ່ງໃດທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ. ມື້ນີ້ບ່າວນົງມາເປັນສະພານບຸນເຊັ່ນເກົ່າເຊັ່ນເຄີຍ. ຫຼັງຈາກມື້ວານນີ້ກະເອົານ້ຳມາໃຫ້ ມື້ນີ້ເອົາເຄື່ອງໃຊ້ເຄື່ອງສອຍມາໃຫ້ພີ່ນ້ອງ ເຕັມຄັນລົດເລີຍ. ເກືອບເຕັມເນາະ ເກືອບເຕັມ. ອັນນີ້ກໍຈະເປັນປະເພດຜັກ ຢ້ານຢູ່ໄດ້ບໍ່ດົນ ອາກາດຮ້ອນອີ່ຫຼີ. ຜັກນີ້ກໍຍັງປຸກ ຮ້ອນຈົນຊິເປັນໄຟເລີຍ. ຕົວນີ້ຈະເປັນເຄື່ອງໃຊ້ຂອງນາງແດງ ອັນນີ້ຈະເປັນໄຂ່ ອັນນີ້ເປັນ ອັນນີ້ຫຍັງເກາະ ແພມເພີດ. ບໍ່ຮູ້ວ່າລາວຍັງໃສ່ບໍ່ ຍັງໃສ່ບໍ່ ຄຳຕາ ຄຳແພມເພີດ ລາວຍັງໃສ່ບໍ່? ແດດບໍ່ໄດ້ໃສ່. ໂອ້ ມັນຮ້ອນເນາະ ແດດເນາະ. ໂອ້ ຄຳແພມເພີດນະ ບໍ່ ຍາມແດດລະບໍ່ໄດ້ໃສ່ ໃສ່ແຕ່ຍາມຝົນ. ລາວມຸດມັດເດ້ເນາະ ມັນແດດເນາະ ມັນຮ້ອນເນາະ. ມັນອ້ວນ ມັນແດງ. ໂອ້ ເອີ ມັນອ້ວນ ຄຳຕາອ້ວນໃຊ່ພີ່ນ້ອງ ກໍເລີຍແບບໃສ່ແລ້ວມັນຮັດແມ່ນບໍ່? ຝົນຕົກ ມັນບົດ ມັນໃສ່ໄດ້. ໂອ້ ເອົ້າ ໃຫ້ພີ່ນ້ອງ ດຽວຂົນອັນນີ້ໃຫ້ເພິ່ນກ່ອນ. ອັນນີ້ເປັນຜັກເດີນີ້ເດີ ຜັກຂາຍາຄີງ. ຈັບມືນີ້ ຈັບມືນີ້ ຈັບນີ້ ເອີ. ອັນນີ້ຈະເປັນເຄື່ອງໃຊ້ນ້ອງແດງພີ່ນ້ອງ ເຄື່ອງໃຊ້ທີ່ຈຳເປັນ. ໂອ້ ຈັກວ່າແຕກເບິດໄຂ່ເຮົາ. ອັນນີ້ໄຂ່ສອງແຕະ ໄຂ່ສອງແຕະ ກະບໍ່ແຕກດອກ. ຄ່ອຍໆຂີ່ມາ ຄ່ອຍໆຂັບມາ. ນີ້ ຕົວນີ້ ນ້ອງແດງຄືຊິມັກ. ແຕ່ພີ່ນ້ອງລຸ້ນວ່າເປັນຫຍັງ. ເອີ ອັນນີ້ປາ ກິນໄດ້ບໍ່ປານີ້? ປາກິນຫຍ້າ ເອີ ປາກິນຫຍ້າໄວ້ພີ່ນ້ອງ ແຕ່ວ່າ 1 ໂລພໍດີ 1 ໂລ ມັນຕາຍເລີຍເດ້ ມັນມີແຕ່ຕົວຕາຍຂອງມັນ. ອັນນີ້ໜໍ່ໄມ້ ມັນບໍ່ມີໜໍ່ໄມ້ທີ່ເຂົາເຈົ້າ ໜໍ່ໄມ້ສົດຫັ້ນເນາະ ມັນບໍ່ມີ ເອົາໜໍ່ໄມ້ເຜົາ ເຮັດຈັ່ງໃດກິນໜໍ່ໄມ້ເຜົາ? ຮະ ເຮັດຈັ່ງໃດກິນໜໍ່ໄມ້ເຜົານີ້? ເອົາ ແລ້ວແຕ່ເພິ່ນເນາະ. ລ້ວແຕ່ນ້ອງແດງຊິເສກສັນເມນູໃຫ້ເພິ່ນກິນ. ອັນນີ້ເພິ່ນເພິດນ້ອງຄຳຕາ ແລ້ວກໍມີອີກໃດ ອັນນີ້ກ້ອຍ ອັນນີ້ຫົວຂີງຫົວຂ່າ ຫົວຂີງຫົວຂ່າ. ອັນນີ້ໄກ່ປີ້ງ ສອງປີ້ງນະພີ່ນ້ອງ ກັບຊີ້ນແຫ້ງ. ວ້າ ເອົາຕົວນີ້ ເຮີ້ຍ ຫອມເດ້ ເດີ ຫອມເອີ ປີ້ງໄກ່ເດີ ເອົາໄປກິນ. ມີແຕ່ຕົກໃຈຄຳຕາ. ເອົາ ໄປພີ່ນ້ອງ ມື້ນີ້ເຮົາກໍມາອີກລອບ ຕອນແລງໆ ມາທາງນີ້ດີກວ່າ ມັນຄືວ່າແຈ້ງໆແດ່. ທາງນີ້ແຈ້ງເລີຍພໍ່ພີ່ນ້ອງ. ປາດໂທ້ ດຽວຊິບອກລາຍການທັງເບິດທັງມວນທີ່ເອື້ອຍເພິ່ນຊື້ໃຫ້ເນາະ. ພໍດີເງິນທີ່ເພິ່ນຝາກມາ 2,100 ບາດ. ເຄື່ອງທັງເບິດນີ້ເບິ່ງຄືໜ້ອຍ ແຕ່ສຳລັບຜູ້ບໍ່ມີນັ້ນຫຼາຍ. ແຕ່ວ່າເບິ່ງຄືວ່າລາຄາບໍ່ເຖິງ ແຕ່ລາຄາກໍເຖິງນະພີ່ນ້ອງ. ສຳລັບເຄື່ອງນີ້ກັບເຄື່ອງນີ້ ໜຶ່ງ ສອງ ສາມ ນີ້ ໜຶ່ງ ສອງ ສາມ ກໍຕົກໄປແລ້ວ 875,000 ກີບນະພີ່ນ້ອງ. ຊື້ຮ້ານດຽວເລີຍ ກໍມັນຊື້ຮ້ານດຽວ. ຄັນໄປຫຼາຍຮ້ານມັນຍາກ ຫິ້ວໄປຫິ້ວມາ. ແມ່ນແຫຼະ. ບໍ່ມີນົມໃຫ້ເດີ ບໍ່ມີນົມໂປຣໂມດໃຫ້ຄຳຕາເລີຍ ເງິນບໍ່ພໍ. ເງິນເຫຼືອ 100 ກໍເຕີມນ້ຳມັນ ໃສ່ L ຈັກວ່າລາວໃຫຍ່ແຫຼະ ເອື້ອຍເພິ່ນຄືຊິເລືອກຖືກແລ້ວ ເພິ່ນລະໃສ່ L ມັນໃຫຍ່ແລ້ວ. ເອົານີ້ເອົາໄປຫຼິ້ນເດີ. ໃນຫັ້ນແປດກ່ອງ ແລະໃນນີ້ສອງ ໜຶ່ງ ສອງ ເປັນ 10 ນີ້. ໂອໂມ່ເດ້ ໂອໂມ່ ພີ່ນ້ອງ. ໄຂ່ສອງແຕະ ນີ້ ໄຂ່ສອງແຕະ 130,000 ໂອໂມ່ 75 ຍັງອັນນີ້ ໄລປອນ ໄລປອນ ອັນນີ້ເນາະ ໄລປອນ ໄລປອນ ແນວລ້າງຖ້ວຍ. ເຈົ້າກໍຊື້ມາແຕ່ອັນນີ້ ພັດບໍ່ມີອັນສະໄລຈ້ະ ບໍ່? ຄັນຜູ້ໃຊ້ນີ້ຊິເບິດໄວ ຜູ້ບໍ່ໃຊ້ນີ້ນານເບິດ. ອັນນີ້ໃຊ້ເປັນບໍ່? ນີ້ພໍ່ແມ່ພີ່ນ້ອງ ເອື້ອຍເພິ່ນເປັນຫ່ວງນ້ອງແດງ. ຍັງບໍ່ອັນນີ້ ກາດີເຢ ໂອ້ ກາດີເຢ ກາດີເຢ 100 ສອງອັນ 100 ຍັງ 100,000 ເນາະ. ກາດີເຢ ກາດີເຢ 100,000 ສອງອັນເດ້ພໍ່ແມ່ພີ່ນ້ອງ. ວິງ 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 ໂອ້ ບໍ່ຮູ້ວ່າເຂົາທາແຕ່ໃດ ເຈົ້າເຄີຍໃສ່ບໍ່? ຍັງບໍ່ເຄີຍໃສ່. ປ້າ ບາດນີ້ແຫຼະ ເພິ່ນຊິເຮັດໃຫ້ອ້າຍແຕງ ນ້ອງແຕງຫຼົງເລີຍ. ໂຢ ເບິ່ງເດີ ອັນນີ້ວິຕາມິນຊີ ສີສົ້ມນີ້. ອັນນີ້ເອົາໄວ້ສຳລັບທາໜ້າເດີນີ້ເດີ. ເອົາໄວ້ທາໜ້າ ຍາມຈະອອກແດດ ໄປດຳນາ. ເອົາໄວ້ທາໜ້າ ອັນນີ້ມັນຊິລົບລອຍ ແບບລົບພວກກະດຳໆ ມັນນະ ມັນຊິລົບ. ໂອ້ຍ ທາ 3 ມື້ນີ້ ເຂົາວ່າ ຜິວດູກະຈ່າງໃສພາຍໃນ 3 ວັນ. ທາ 3 ມື້ຕິດ ເຈົ້າຊິໃສເລີຍ. ອັນນີ້ເຊຣາມາຍ ເຊຣາມາຍເນາະ. ອັນນີ້ກໍກັນແດດຄືກັນພີ່ນ້ອງ. ຜິວດູໂກກະຈ່າງໃສ. ບໍ່ຮູ້ຄືກັນບໍ່ ນ້ອງກໍບໍ່ເຄີຍໃຊ້ ຄືຊິນ້ອງແດງເຄີຍໃຊ້ແຫຼະ. ເວົ້າງ່າຍໆ ຕົວນີ້ເອົາໄວ້ທາໜ້າຢ່າງດຽວເນາະ. ຍາມອອກແດດ ອອກແດດ ອອກ ກໍອອກແດດນັ້ນແຫຼະ. ຍາມກາງຄືນຖ້າຢາກທາກໍທາໄດ້ ກ່ອນຊິນອນຕື່ນເຂົ້າມາກໍລ້າງໜ້າ ສິວຈັ່ງຊິບໍ່ຂຶ້ນ. ອັນນີ້ຢາແປງຟັນ ໃຊ້ຢູ່ບໍ່ ຢາແປງຟັນນີ້? ໃຊ່. ບໍ່ ບາງຄົນເຂົາບໍ່ຄ່ອຍໄດ້ໃຊ້ເດ້ ພໍ່ແມ່ພີ່ນ້ອງ ກໍບອກເພິ່ນວ່າ ຕົວໃດບໍ່ໄດ້ໃຊ້ ກໍບອກເພິ່ນວ່າ ໜູ ອັນນີ້ໄມ່ຄ່ອຍໄດ້ໃຊ້ ເພາະວ່າຢູ່ແຖວເຂດນອກ ສ່ວນຫຼາຍໄມ່ຄ່ອຍໄດ້ແປງແຂ້ວ ອີ່ຫຼີເດ້ ແມ່ນບໍ່? ບາງຄົນນີ້ເຂົາບໍ່ຄ່ອຍໄດ້ແປງເດ້ເນາະ ສ່ວນຫຼາຍເຂົາກິນອາຫານແຫຼະ ເຂົາບໍ່ໄດ້ກິນແບບຂອງໝອກຂອງມັນນະ ຢູ່ບ້ານນອກນີ້ເນາະ. ແຕ່ວ່າບ່າວນົງນີ້ແປງຕະຫຼອດ ມັນບໍ່ມັນກໍຢ່າມັນ. ອັນນີ້ຫຍັງເກາະ ຄໍເກດ ເພິ່ນວ່າ ຄໍເກດ 35,000 ກີບ ຂະໜາດວ່າໄລ່ເງິນເພື່ອໃຫ້ເພິ່ນຢ່າງລະ 10 ບາດ 20 ບາດ ເກືອບບໍ່ພໍ ໃຫ້ພີ່ນ້ອງ. ເພາະວ່າສິນຄ້າແຕ່ລະອັນມັນກໍລາຄາສູງໆລົງໆ ໄລ່ເພື່ອຢາກໃຫ້ມັນເຫຼືອແດ່ ປານນັ້ນກໍເກືອບບໍ່ພໍ ເຫຼືອຢູ່ປະມານ 100 ບາດນີ້ແຫຼະ ພີ່ນ້ອງ 100 ບາດ ຫຼື 200 ປະມານນີ້ແຫຼະ. ບ່າວນົງກໍເຕີມນ້ຳມັນ ເຕີມນ້ຳມັນ ແລ້ວກະເຕີມນ້ຳມັນກິນເຂົ້າແດ່. ເອົາ ແກະຫຼິ້ນເຊີຍ ແກະຂອງນ້ອງແດງຫຼິ້ນເຊີຍນີ້ ຄໍເກດ ໃສ່ແລ້ວດີເວີຍພີ່ນ້ອງ. ໃສ່ເດີ ຊື້ມາແລ້ວກະຖູ. ຄຳຕາຢາກຫຼິ້ນເລີຍເວີຍພີ່ນ້ອງ. ນີ້ ແນະນຳຕົວນີ້ ຕົວນີ້ໄປຊື້ອີກຮ້ານຕ່າງຫາກ ກໍເລີຍໃສ່ຖົງຕ່າງຫາກ. ຕົວນີ້ເຄີຍໃສ່ບໍ່? ຕົວນີ້ເຄີຍເວີຍພີ່ນ້ອງ ຊິດຕາ. ເອົາ ຕົວນີ້ທາຜິວຢ່າງດຽວເດີ ຕົວນີ້ ທາຜິວກາຍ ຜິວແຂນ ຜິວຄໍ. ນີ້ ຄົນອອກເບິດ. ອີຫຍັງອີກອັນນີ້? ອັນນີ້ແຊມພູ ອັນນີ້ເຄີຍໃຊ້ບໍ່? ບໍ່ໄດ້ໃຊ້. ບໍ່? ຄືບໍ່ໄດ້ໃຊ້? ບໍ່ເຄີຍໃຊ້. ກະສະຜົມເດ? ຊື້ແຕ່ມັນເປັນຜົງເດ. ຄືກັນ ເຫັນວ່າຕົວໜັງສືນີ້ຄືກັນ ຕົວເປັນຫຍັງ ຕົວເປັນຖົງນະ ເຂົາໃສ່ບາດດຽວ ລີດເອົາປິດ ລີດແລ້ວກະໃສ່ບາດດຽວເບິດເລີຍ. ຕົວນີ້ນະ ກົດເອົາ ກົດເອົາເທື່ອລະຢົດ ເທື່ອລະຢົດ ໃຊ້ໄດ້ດົນເດ້. ເຫັນວ່າຂ້ອຍໃຊ້ແຕ່ວ່າ 2 ເດືອນເກືອບເບິດ 2 ເດືອນ 3 ເດືອນ ຄຸ້ມຢູ່ ຄຸ້ມກວ່າໃຊ້ແບບຖົງ. ເອົາລະ ເມື່ອຍ. ອ່ະ ຍ່າງ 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 ຈັບມືແດ່ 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 ຈັບມືແດ່. ອ່ະ ເອົາໃຫ້ເລີຍ. ອັນນີ້ຢາແປງຟັນຂອງນ້ອງແດງກັບນ້ອງແຕງ ສອງສີ. ອັນເກົ່າເນາະ ເກັບໄວ້ຄືນເດີ. ອັນນີ້ໂອໂມ ເບິດແລ້ວບໍ່ ຢູ່ເຮືອນ? ໃສ່ໃຫ້ມັນເບິດຊະ ຈະໄດ້ໃຊ້ຂອງໃໝ່. ມັນບໍ່ເບິດກໍຄຸມໃຫ້ມັນເບິດ. ຍາມແດດນີ້ ຊັກຜ້າຊັກແພແຫ້ງໄວຢູ່ ເນາະ. ຂອງຕົວນີ້ກັບຕົວນີ້ ເບິດເກືອບ 800,000 800,000 ແຫຼະ ເກືອບ 900,000 ກາຍພັນ. ມາ ຕົວນີ້ຈັ່ງໃດ ຄຳຕາໄປບີບມາແລ້ວດື່ມເລີຍຊັ້ນແຫຼະ. ອ້າວ ເພື່ອນພີ່ນ້ອງ ຜັກນີ້ກໍຫຼາຍເດີ ເພື່ອນພີ່ນ້ອງ ຈະໃຫ້ເບິ່ງນີ້ ເພາະວ່າບ່າວນົງຕີໄວ້ 100 ບໍ່ພໍ ເພື່ອນພີ່ນ້ອງ ຄິດໄລ່ໃຫ້ເອື້ອຍເພິ່ນຜິດ ເກືອບຕົກ ເກືອບປະມານ 200 ນັ້ນແຫຼະ ເງິນຊິບໍ່ພໍນະ ຍ້ອນຕົວນີ້ແຫຼະ ເພາະວ່າຄິດວ່າ 100 ຊິພໍ ຊື້ໄປຊື້ມາຫຼາຍ. ຜັກຫຍັງນີ້? ກິນກັບຫຍັງ? ໜໍ່ໄມ້. ໂຕ ກິນກັບໜໍ່ໄມ້ ເພື່ອນພີ່ນ້ອງ. ຜັກບົວເຈົ້າຄືຊິບໍ່ມີດອກ ເພາະວ່າມັນແດດ ເຄີຍປູກແລ້ວມັນຕາຍ ເພື່ອນພີ່ນ້ອງ. ຂອງບ່າວນົງກໍປູກໄປປູກມາຕາຍ ກິນໄດ້ຊຸດດຽວ. ນີ້ຂອງມັກ ຈັກໄປສັ່ງ ບ່າວນົງກໍຊື້ມາໃຫ້ເບິດ. ຄິດວ່າມັນບໍ່ມີ ມັນມີແລ້ວບໍ່ດຽວນີ້? ມີແລ້ວ ບໍ່? ຜັກຂະແຍງເລີຍພີ່ນ້ອງ ແກງໃສ່ໜໍ່ໄມ້ ກັບຫົວກະຫຼ່ຳປີ ຜັກກາດຂາວ. ຜັກບົ້ງນີ້ກິນກັບຕຳບັກຫຸ່ງເນາະ. ແຕ່ເປັນຜັກບົ້ງ ເອົາ ຜັກບົ້ງໄວ້ກິນກັບໝາກຫຸ່ງ ຈັກວ່າມັນຊິຕາຍກ່ອນນ້ອງແດງຊິກິນເບິດບໍ່ຈັກ ເພາະວ່າມັນຮ້ອນອີ່ຫຼີພີ່ນ້ອງ. ເບິ່ງທາງມື້ກີ້ນີ້ຄຶ້ມເດ້ ຢູ່ເມືອງຊົນເນາະ ຕົກປອກແປກປອກແປກ. ບ່າວນ້ອງກໍຟ້າວມາຢ້ານ ເພາະວ່າຂີ້ເມກມັນຢູ່ເທິງຫົວເລີຍນະ. ຂີ່ລົດມາພັດບໍ່ຕົກເລີຍບາດນີ້. ອັນນີ້ມັນມັດ ແຕ່ກ່ອນເຂົ້າໃຈວ່າມັດລະ 10 ພັນ ບໍ່ແມ່ນ ຕອກລະ 20 ພັນ. ຕອກລະ 20 ພັນ ຕອກລະ 40 ບາດຄືກັນ. ຕົວນີ້ແຫຼະ ຕົວນີ້ກໍກິນງົບປະມານໄປຫຼາຍ 100,000 ຫ້າຕອກ ຕອກລະ 20 ພັນ ສອງ 50. ວ້າຍ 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 ນະ ນະ ມາຈັບມື ຈັບມື ຈັບມືເດີ. ເພິ່ນຢາກຫົວແດ່ ຢາກໄຫ້ນຳ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍມາເປັນສະພານບຸນໃຫ້ເອື້ອຍຕານເພິ່ນຢູ່ປະເທດໄທເຊັ່ນເກົ່າເຊັ່ນເຄີຍ. ແຕ່ວ່າມື້ອື່ນບໍ່ຮູ້ວ່າເພິ່ນຊິໃຫ້ຊື້ຫຍັງ ໄດ້ຍິນເພິ່ນວ່າຢູ່ ພວກນີ້ມີອີກ ແຕ່ວ່າມື້ນີ້ກໍເລີຍຈັດມາຊຸດໃຫຍ່ເລີຍເນາະ. ເອົ້າ ທານີ້ເດີ ຈະໄດ້ສວຍໆເດີ ກັນແດດເດີ ບໍ່ໃຫ້ເປັນກະຄືແມ່ເຈົ້ານະ. ຈະເປັນແຕ່ນ້ອຍບໍ່ກະນະ? ບໍ່ ຫາກະເປັນ. ເພິ່ນກະຕາກແດດຕາກລົມ ມັນກະເປັນແມ່ນບໍ່? ເຮົາຕາກລົມຫຼືຕາກແດດເນາະ? ທັງສອງຢ່າງເລີຍເນາະ. ຈັ່ງໃດເຮີ້ຍ? ອາລົມບໍ່ດີ ອາລົມບໍ່ດີແລ້ວ. ເອົານີ້ ມາຫຼິ້ນນຳມາ. ຈັບນີ້. ເຂົ້ານະເບິດແລ້ວບໍ່? ເຂົ້າສານ ຍັງ ຍັງບໍ່? ຍັງສອບໜຶ່ງ ຍັງກາຍເຄິ່ງຫຼືຍັງເຄິ່ງໜຶ່ງ? ຍັງເຄິ່ງໜຶ່ງ. ໄດ້ຍິນວ່າລາວວ່າເຂົ້າຊິເບິດເດ້ ເຫັນວ່າເອື້ອຍເພິ່ນນະ ເອົ້າ ຄືຊິເບິດໄວແທ້ ເຂົ້າສອບໜຶ່ງ. ເພາະວ່າເຮົາກະມາຊ່ວງວັນທີ 1 ເດືອນນີ້ແຫຼະ ຍັງບໍ່ເບິດ ໄປພີ່ນ້ອງເອີຍ. ໄດ້ຍິນວ່າເອື້ອຍເພິ່ນວ່າ ເອົ້າ ລອງຖາມເບິ່ງແດ່ວ່າເຂົ້າເບິດ. ຫຼາຍຄົນຄອມເມັນໃນຊ່ອງບ່າວນົງວ່າ ພໍດີເລີຍບ່າວນົງມາ ເຂົ້ານ້ອງແດງໃກ້ຊິເບິດ ນ້ອງແດງວ່າຊິໄປຂໍເຂົ້າ. ບໍ່ໄດ້ໄປ. ເປັນຫຍັງ? ຂີ່ລົດໄປ. ລົດຫຍັງ? ລົດໄຖນີ້ ລົດຈັກ? ໃຜຊິເອົາເມືອ? ແມ່ເຖົ້ານະ. ລູກເຂີຍເພິ່ນ. ມາ ມາ ອຸ້ມມາ. ເພິ່ນຢາກງໍແງຄືບຸນມີແລ້ວບາດ. ຄັນບຸນມີນີ້ໄຫ້ແລ້ວປານນີ້. ແຕ່ກໍບໍ່ໃຫ້ງ່າຍໆດອກ. ເອົ້າ ພໍ່ແມ່ພີ່ນ້ອງ ຊິຈັດໃຫ້ເພິ່ນ ໃຫ້ເອື້ອຍເພິ່ນ ໃຫ້ນ້ອງເພິ່ນຂອບມົກຂອບໃຈພີ່ຕານອີກເທື່ອໜຶ່ງ. ບາດນັ້ນກໍຊິໄປຕໍ່ໃຫ້ພີ່ນ້ອງ ຢ້ານແຕ່ປາເພິ່ນນີ້ແຫຼະເນົ່າກ່ອນ ເພາະວ່າຫຍັງ ປາມັນຕາຍເບິດແຫຼະ. ກິນໂຕນີ້ກ່ອນເດີ. ລູກຫຼານຍັງບໍ່? ລູກຫຼານມາເຝົ້າກາຢູ່ບໍ່? ພໍດີແຫຼະ ໃຫ້ເຂົາກິນເຂົ້າກິນນ້ຳ. ຊິໄດ້ກິນໄປເລີຍ. ແກງໜໍ່ໄມ້. ປາດໂທ້ ບ່າວນົງມາບໍ່ທັນ. ແກງໜໍ່ໄມ້ມັກຢູ່ແລ້ວ ເຂດນີ້ເຂົາເຮັດແກງໜໍ່ໄມ້ແຊບ. ເມື່ອກີ້ກໍຫາຊື້ໜໍ່ໄມ້ກໍບໍ່ມີ ຕ້ອງໄປຕາແຫຼວ. ທາງຕາແຫຼວນີ້ບໍ່ອຶດໜໍ່ໄມ້ ເຫັນເຂົາເຈົ້າຂາຍຕະຫຼາດອັນນັ້ນ ນາກະຖ້າງ. ອັນນີ້ມາທາງນີ້ແດ່ ໜຶ່ງ ສອງ ແນມກ້ອງແດ່ນ້ອງແດງ. ໂອເຄ ເອົາ ດຽວຊິອວຍພອນອວຍໄຊໃຫ້ເອື້ອຍເພິ່ນ ຂອບມົກຂອບໃຈເອື້ອຍເພິ່ນ. ເອົາ ຂອບມົກຂອບໃຈ ຂອບພະຄຸນ ຂອບມົກຂອບ ພີ່ຕາ ທີ່ມອບເຄື່ອງໃຊ້ເຄື່ອງສອຍ ໃຫ້ນ້ອງແດງ ໃຫ້ໜູ ໃຫ້ໜູ ເອົາ ຂອບພະຄຸນຫຼາຍໆ ຄັບ ຂອບຄຸນຫຼາຍໆ ຄ່ະ ເອີຍ ຄືດື້ແທ້ເນາະ ຄືດື້ແທ້ ອາລົມບໍ່ດີ ຮ້ອນບໍ່? ມັນຮ້ອນ ເມື່ອຄືນນີ້ກໍຮ້ອນ ປົກກະຕິເພິ່ນແກະເສື້ອອອກ ພີ່ນ້ອງ ນ້ອງຄຳຕາ ບ່າວນົງມາເພິ່ນກໍໄດ້ໃສ່ເສື້ອ ນອນຄ່ຳກໍບໍ່ໄດ້ໃສ່ເສື້ອ ບໍ່ໄດ້ໃສ່ເສື້ອ ບໍ່ໄດ້ໃສ່ສົ້ງ ມັນຮ້ອນອີ່ຫຼີພີ່ນ້ອງ ຂະໜາດວ່າຄັນມີພັດລົມຍັງວ່າໄຄ ຄືເກົ່າແຫຼະ ບໍ່ມີໄຟ ເອົ້າ ໃຫ້ພີ່ນ້ອງຈົບພຽງເທົ່ານີ້ກ່ອນ ຂອບມົກຂອບໃຈ ກ່ອນອື່ນມາເບິ່ງຄຳຕາກັນ ມານີ້ ມາຈັບມື ຈັບ ເອີຍ ຈັບແດ່ ຈັບມືແດ່ເນາະ ໄປກ່ອນເດີ ໄປກ່ອນ ໄປກ່ອນແມ່ພີ່ນ້ອງ ບາຍບາຍ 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 ບາຍບາຍເລີຍ.